ເຄ ກໍສະບາຍດີເນາະ, ມື້ນີ້ນ້ອຍເອງກໍຈະມາຣີວິວເນາະ ກິນກາເຟເນາະ, ຕອນນີ້ຕອນສວຍ ຊື່ວ່າກາເຟ ເຈ ຄອຟຟີ ເນາະ. ນ້ອຍເອງບໍ່ແມ່ນຄໍກາເຟເນາະ, ເພາະວ່າປົກກະຕິຜ່ານມາບໍ່ມັກກາເຟ ແລ້ວກໍກິນບໍ່ໄດ້ເນາະ, ເພາະວ່າກາເຟຕົວອື່ນເຮັດໃຫ້ນ້ອຍເນາະ ມີອາການແໜ້ນຫົວໃຈເນາະ ຫຼືວ່າຫົວໃຈສັ່ນເວລາເຮົາກິນເນາະ. ປົກກະຕິແລ້ວກາເຟນີ້ເຂົາເຈົ້າຈະກິນໃສ່ນ້ຳຮ້ອນຕອນເຊົ້າເນາະ, ແຕ່ວ່າເຮົາມາປະຍຸກໃຊ້ເນາະ ໃສ່ເປັນນ້ຳເຢັນເນາະ. ນີ້ກາເຟຊອງໜຶ່ງເນາະ ໃສ່ນ້ຳເຢັນເນາະ, ໃສ່ນ້ຳເຢັນແລ້ວເຮົາກໍມາຂະເຍົາຈັ່ງຊີ້ເນາະ, ສາມາດຂະເຍົາ ຫຼືວ່າສັ່ນເນາະ, ສາມາດກິນຊ່ວຍໃຫ້ເຮົາແກ້ເມື່ອຍເນາະ, ເພາະວ່າກາເຟ ເຈ ຄອຟຟີ ເຮົານີ້ເນາະ ມັນມີສານທີ່ວ່າໄປລ້າງເນາະ ລ້າງສານພິດໃນຕັບຂອງເຮົາເນາະ, ແລ້ວກໍຍັງຊ່ວຍດູແລສຸຂະພາບໃຫ້ເຮົາແຂງແຮງ ໃຫ້ເຮົາມີຜິວພັນທີ່ວ່າສົດໃສເນາະ. ແຕ່ວ່າກາເຟຕົວອື່ນຈະເຮັດໃຫ້ເພີ່ມນ້ຳໜັກເນາະ, ແຕ່ວ່າ ເຈ ຄອຟຟີ ເຮົານີ້ຈະບໍ່ມີທາດນ້ຳຕານ ແລະ ຈະເຮັດໃຫ້ຫຸ່ນເຮົາກະຊັບເນາະ. ຄົນທີ່ຜອມກໍກິນໄດ້ ຄົນຕຸ້ຍແຮ່ງກິນດີເນາະ. ອັນນີ້ ໂອເຄ ມື້ນີ້ນ້ອຍເອງກໍຂໍຂອບໃຈເນາະ, ຝາກກົດໄລກົດແຊເນາະ, ຕິດຕາມທາງຊ່ອງຢູທູບຂອງນ້ອຍໄດ້ເນາະ. ວ່າມື້ນີ້ນ້ອຍກໍຂໍທັກທາຍສະບາຍດີ ບາຍບາຍ.